ຄືພີ່ມັນ ຄືຕອນນີ້ຂ້ອຍມີບັດລາວ ປ່ອນເຂົ້າໄປມັນໄດ້ບໍ່ນີ້? ບໍ່ໄດ້. ຂ້ອຍມີທະນາຄານການຄ້າບັດລາວບໍ່ໄດ້ເນາະ. ບໍ່ໄດ້. ໂອ້ ເບິດສະພາບແລ້ວພີ່ນ້ອງເອີຍ ເພິ່ນວ່າບັດລາວກົດບໍ່ໄດ້ເນາະ ກົດໃນຕູ້ ATM ບໍ່ໄດ້ເນາະ. ອໍ ເຕີ ລາຄາກໍຢູ່ທີ່ 1,090 ບາດເນາະທຸກຄົນເນາະ. ຕົວນີ້ 699 599. ໂອ້ ກໍຊິມີໂຕຖືກ ໂຕບໍ່ຖືກເນາະ ຕາມລຸ້ນ ຕາມລາຄາເນາະ. ໂຕໃດທີ່ມັນດີກໍລາຄາແພງ. ຕູ້ຊັກເຄື່ອງ ຕູ້ຊັກເຄື່ອງແມັກໂຄ ລາຄາ 8,999 ພີ່ນ້ອງ. ໂຫ ນີ້ ຂອງມັກເດີ ຂອງມັກເດ້ພີ່ນ້ອງ. ໄດ້ພໍ້ຂອງມັກແລ້ວເນາະ. ນີ້ ລີໂອ ລີໂອ ເອົາຈັກແກັດບໍ່ພີ່ນ້ອງ? ເມືອເຊໂປນເນາະ. ນີ້ ໄຮເກັນ ໂອ້ໂຫ ຫຼາຍຢ່າງຂະໜາດເລີຍ. ທຸກຄົນ ນີ້ເນາະ ຂອງກິນ ກຸ້ງນີ້ຈະເລືອກເລີຍເນາະ ມັນຈະມີໂຕຖືກແດ່ ໂຕບໍ່ຖືກແດ່ທຸກຄົນ ຕາມລາຄາເລີຍນີ້ເນາະ. ລາຄາກໍຄືເຂົາຈະຕິດຕາມນີ້ເລີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີ ບັນຍາກາດຍາມເຊົ້າ ຕອນນີ້ກໍຢູ່ທີ່ຈັງຫວັດມຸກດາຫານຂອງພີ່ນ້ອງເນາະ. ຕອນນີ້ບ່າວມັນ ແລ້ວກະບ່າວຜູ້ໄທຝັ່ງລາວເນາະ ຈະພາບ່າວລາເອັກເຂົ້າໄປທີ່ແມັກໂຄເນາະ. ກ່ອນຈະກັບເຮືອນມື້ນີ້ ເຮົາຈະໄປຫາຊື້ຂອງກິນຂອງຢາກມາຝາກຄົນທາງບ້ານກ່ອນພີ່ນ້ອງ ເພາະວ່າໄປຫຼາຍມື້ເນາະ ບໍ່ໄດ້ຊື້ຫຍັງມາຝາກ ດຽວສາວຕີຊິຄຽດເນາະ. ແລ້ວກະມື້ນີ້ແມ່ນຕ້ອງຂອບຄຸນ ຂອບອົກຂອບໃຈເນາະ ຜູ້ໃຫຍ່ໃຈດີ ຫຼືວ່າ FC ຝັ່ງໄທເນາະ ທີ່ສະໜັບສະໜູນບ່າວລາເອັກ ຕັ້ງແຕ່ລາເອັກທຳຊ່ອງຢູທູບໃໝ່ໆເນາະ ຈົນຮອດທຸກວັນນີ້ເນາະ ລາວກໍສະໜັບສະໜູນລາເອັກຕະຫຼອດ ກຳລັງໃຈໃຫ້ຕະຫຼອດເນາະ. ແລ້ວກະມື້ນີ້ເພິ່ນຝາກເງິນມາໃຫ້ຊື້ຂອງກິນເນາະ ກ່ອນຈະເມືອເຮືອນເນາະ ຊື້ຂອງກິນຂອງຢາກໄປຝາກຄອບຄົວເນາະທຸກຄົນເນາະ. ຕ້ອງຂອບຄຸນຫຼາຍໆ ດຽວເຮົາເຂົ້າແມັກໂຄນຳກັນເນາະ ໄປຫາຊື້ຂອງກິນຂອງຢາກນຳກັນເນາະ ກ່ອນກັບເຮືອນພີ່ນ້ອງ. ຂຶ້ນລົດ. ວ້າຍ ຊິໃຫ້ເຮົາຂຶ້ນເລີຍຕິ? ຂຶ້ນເລີຍ ຢູ່ ສົ້ນຕຶກໂລດ. ຈັກແມັກໂຄຫ້າງໃຫຍ່ເນາະພີ່ນ້ອງ. ເຈົ້າ ສຸດຍອດເລີຍທຸກຄົນ. ຖ່າຍໄດ້ແຕ່ວ່າ ໄດ້ໆ ເອົາຍູ້ລົດນະ. ຮະ? ມັນຈັ່ງດູດີ ຈັບມືໜຶ່ງຍູ້ ມັນຈະເຫັນລົດເຂັນນຳ ນະ. ໂອ້ ເຈົ້າ ພີ່ນ້ອງ ສຸດຍອດເລີຍເນາະ. ນີ້ ຂອງກິນ ຂອງໃຊ້ ຫຼາຍໆຢ່າງເລີຍ. ຊິເອົານີ້ເມືອລັງໜຶ່ງບໍ່ ມາໃຫ້ຕີນະ ລັງໜຶ່ງ. ໂອ້ ທຸກຄົນ ນີ້ເນາະ ທີ່ສາວຕີໃຫ້ຂ້ອຍຊື້ຢູ່ເຊເວັ່ນບ້ານດົງ ບໍ່ຄ່ອຍມີເນາະ. ເລາະຫ້າງໃຫຍ່ແມັກໂຄ ຈັງຫວັດມຸກດາຫານເດີຄັບພີ່ນ້ອງ. ເບິ່ງໝາກໄມ້ອີ່ຫຍັງ ໂອ້ ເຂົາກໍຈະຂາຍເປັນກະສອບຈັ່ງຊີ້ເລີຍ. ໝໍ້ຫຸງເຂົ້າເນາະ. ເອົາເຕັມກະຕ່າ ເອົາເຕັມອັນນັ້ນເລີຍເດີ ເຕັມກົງເລີຍເດີ. ໃສ່ດີນີ້ 100 ກວ່າບາດ. ອັນນີ້ນະ 100 ກວ່າບາດເອງ. ເອີ ໃສ່ແບບຈວດເລີຍ. ໂອ້ ຢູ່ບ້ານຂ້ອຍພັດແສນກວ່າ. ຮ້ອນປັບ ເຄຍເຂົ້າທ້ອງ ແສນປາຍເດ້ ຊື້ລະ. ແຕ່ວ່າໂຕນີ້ໂຕດີ ໂຕດີເນາະ. ອັນນີ້ໝໍ້ຕົ້ມນ້ຳພີ່ນ້ອງ. ບໍ່ເອົາບໍ່? ເອົາໄທຝັ່ງລາວ ໄວ້ກິນ. ເງິນບໍ່ມີ ເລາະຫ້າງເນາະ. ໂອ້ໂທ ໄດ້ບັດ. ໂອ້ ອັນນີ້ເຂົາເອີ້ນວ່າຫຍັງນີ້? ໄມໂຄຣເວຟ. ໄມໂຄຣເວຟ. ອົບໄດ້ທຸກຢ່າງ. ອຸ່ນ ເຈົ້າຊິອຸ່ນ ເຈົ້າໃສ່ໝໍ້ນ້ອຍອຸ່ນກໍໄດ້ ຄືຂອງຂ້ອຍໃນເຮືອນ. ແມ່ນແລ້ວເນາະ. ໂອ້ ເຮົາຈະບໍ່ຄ່ອຍໃຊ້ຂອງແບບນີ້ດອກພີ່ນ້ອງ ແທບຊິບໍ່ຮູ້ຈັກເນາະ ລາເອັກແທບຊິບໍ່ຮູ້. ອຸ່ນດີນີ້ ເອົາອາຫານໃສ່ແລ້ວກໍອຸ່ນ ແບບຄືກັນໃນໂຄວິດເລີຍ ອັນດຽວກັນ. ເດີ 900 ແມ່ນ ບໍ່ ປະເພດຂອງທີ່ເຮົາເຮັດສຸກແລ້ວ ເຮົາຢາກອຸ່ນກິນແບບອຸ່ນໆນະ ເຮົາມາອຸ່ນໃສ່ນີ້ ອຸ່ນໃສ່ນີ້ເລີຍ. ເອົາຄົນຫົວໃຈເຢັນມາໃສ່ນີ້ກໍຫົວໃຈອຸ່ນເລີຍ. ນ້ຳບໍ່ທັນອາບເດີຄັບເດີທຸກຄົນ. ໂອ້ໂຫ ພີ່ນ້ອງ ນີ້ເນາະ ປາດ ຫາງໃຫຍ່ຂະໜາດເລີຍທຸກຄົນເນາະ. ເອົາແບບບໍ່ແພງກໍໄດ້ ເອົາແບບ 800. ຂອງກິນຂອງໃຊ້ ຫຼາຍຢ່າງ ຫຼາຍຊະນິດເນາະ ຢູ່ໃນນີ້. ແມ່ນ ພີ່ນ້ອງ. ຫຼືວ່າໂຕດິບກໍເອົາມາໃສ່ກໍໄດ້ ປາດິບໄປຫຍັງມາໃສ່ກໍອົບຄືກັນໄດ້ເບິດ. ອັນນີ້ເຮົາຈະໃສ່ໃນນີ້ແຫຼະ ເອົາເຕັມນີ້ເລີຍຊະບໍເນາະ. ຄັກນະ ຈັດເບິ່ງບໍ່? ເບິ່ງເນາະ ບ່າວໄທຝັ່ງລາວກຳລັງຈະເລືອກເຄື່ອງໝໍ້ ຫຼືວ່າອົບເນາະ ຫຼືວ່າໝໍ້ຫຍັງອຸ່ນຂອງກິນນີ້ ຫຍັງປະມານນີ້ແຫຼະ. ກ່ອນກັບກະເຮົາຊິຊື້ຂະໜົມເຂົ້າຕົ້ມກ່ອນພີ່ນ້ອງ ດຽວປະມານບ່າຍໆ ແລ້ວຂຶ້ນລົດເນາະ ຂ້າມໄປສະຫວັນນະເຂດ. ຄັກແທ້ ເຄື່ອງປັ່ນ ຄັກແຮງເນາະ. ນີ້ເປີດຮ້ານຂາຍນ້ຳປັ່ນຢູ່ເຮືອນ ໂອ້ຍ ພີ່ນ້ອງ ຄັກເລີຍ. ໂອ້ ຢາກໄດ້ເດ້ເນາະ ເຫັນຫຍັງກໍຢາກໄດ້ເບິດເດ້ພີ່ນ້ອງເນາະ ເພາະວ່າມານີ້ນະ ມີແຕ່ຂອງດີໆເດ້ທຸກຄົນເດ້ເນາະ ຂອງກິນຂອງຢາກກະມີແຕ່ຂອງດີໆ. ໄປ ດຽວໄປຫາເບິ່ງ ຊິເອົາຫຍັງເນາະບາດນີ້. ປາກະປ໋ອງເດ້ ມາມ່າເຜັດ ປາກະປ໋ອງຍັງມີຢູ່ແພັກໜຶ່ງຢູ່ຫັ້ນ. ນີ້ມາມ່ານີ້ ປາກະປ໋ອງ ເອົາໄປລົດສ່ວນຕົວ. ມາມ່າ ເອົາເປັນກະລັດເລີຍກໍໄດ້. ໂຫ ນີ້ ຂອງມັກເດີ ຂອງມັກເດ້ພີ່ນ້ອງ. ໄດ້ພໍຂອງມັກແລ້ວເນາະ. ນີ້ ລີໂອ ລີໂອ ເອົາຈັກແກັດບໍ່ພີ່ນ້ອງ? ເມືອເຊໂປນເນາະ. ນີ້ ໄຮເກັນ ໂອ້ໂຫ ຫຼາຍຢ່າງຂະໜາດເລີຍ ແຕ່ບໍ່ຮູ້ວ່າລາຄາມັນຈັ່ງໃດແດ່ທຸກຄົນເນາະ. ມັນຈະ ໜ້າຈະແພງຢູ່ເນາະ ຂອງກິນນີ້ແພງ ແຕ່ວ່າເປັນຂອງດີເນາະ ຝັ່ງໄທ. ດຽວຊິພາໄປຊື້ ຫອມນະ. ເດີພີ່ນ້ອງ ຫຼາຍຂະໜາດເລີຍ. ໂອ້ ຊິເອົາເລິກເທົ່າໃດເນາະບາດນີ້. ຟັນໂອ ທຸກຄົນ ຢາກຕົວໃດກໍເລືອກເອົາໂລດເດີ. ປາດ ໄດ້ແນວຊື້ໄປໃຫ້ຜູ້ສາວກິນແລ້ວນີ້ ນີ້ໆ ເນາະ. ປາເສັ້ນແບບເສັ້ນຍາວໆແຫຼະ ກັດຄົນລະຝັ່ງນະເອີຍ ປາປາກສິບ. ກິນເບິດມື້ເລີຍວັນນີ້ ກິນເບິດມື້ ປາເສັ້ນ. ໂອ້ຍ ໄດ້ໂອກາດແລ້ວຊະ. ໂອ້ຍ ພີ່ນ້ອງ ກັບໄປທາງໃດບັດນີ້? ກັບມາທາງນີ້ ເນາະ. ເຄື່ອງມັນຫຼາຍໂພດພີ່ນ້ອງ ບໍ່ຮູ້ວ່າຊິຊື້ຫຍັງແດ່ເລີຍ ແທບຊິຄິດບໍ່ອອກເລີຍ. ເຄື່ອງຫຼາຍເກີນ ຫຼາຍເກີນ. ໂອ້ໂຫ ຫຍິບຢູ່ນີ້ບໍ່ຕ້ອງຈ່າຍເງິນນະ. ໄປຈ່າຍເງິນໃສບັດນີ້? ທາງໜ້າພຸ້ນແຫຼະ. ສາມຊິຫຍິບໂລດຢູ່ນີ້ເນາະ. ຫຍິບ ຫຍິບຫຍັງກໍຫຍິບໂລດ. ບໍ່ມີເງິນຈ່າຍເຂົາກໍໃຫ້ໄປໄວ້ຄືນຕິ. ໄວ້ຄືນຄືເກົ່າ. ເອົາ ບ່າວໄທຝັ່ງລາວຊິຊື້ຂະໜົມເລຍແລ້ວບັດນີ້. ຂະໜົມເລຍໄດ໋ຝັ່ງລາວເນາະ. ບໍ່ໄດ້ມັກເລຍ ບໍ່ໄດ້ມັກເລຍກໍຈັດເອົານີ້ເນາະ. ຂະໜົມເລຍເອົາມາແຕ່ທາງໃດອີກ ນາຍນີ້ຂະໜົມເລຍ. ເຂົ້າມານີ້ບໍ່ຮູ້ວ່າຊິເອົາຫຍັງພີ່ນ້ອງເອີຍເນາະ ເຄື່ອງມັນຫຼາຍໂພດເນາະ. ຊິເອົາຫຍັງດີເນາະ? ເອົ້າ ເຂົາລົດລາຄາຕິອັນນີ້? ຮະ? ຄືຖືກແທ້ຫວາ ສາມອັນ. ເກືອ ຢາສີຟັນ ຕົວໃດດີມັນ? ນີ້ແຫຼະ ເກືອຊາໂຄເດ້ ແຕ່ເກົ່າ ດີເດ້ເນາະ. ຫຼາຍແຮງພີ່ນ້ອງເອີຍເນາະ ຈົນບໍ່ຮູ້ແນວຊິຊື້ເດ້ທຸກຄົນ ຕອນນີ້ນະ. ເດີ ຄະແນນໄດ້ມີເງິນນະພີ່ນ້ອງ ເຂົ້າມານີ້ນະ ຢ່າໃຫ້ແຕ່ເວົ້າເນາະ ເຈົ້າຕ້ອງການຫຍັງຢູ່ໃນນີ້ນະ? ບໍ່ມີ. ນີ້ ຊື້ນົມຜົງໄປໃຫ້ລູກນ້ອຍເຈົ້າຢູ່ອາດສະພອນຕິ. ໂອ້ ສຸດຍອດເລີຍ ເຈົ້າຢາກໄດ້ຫຍັງພີ່ນ້ອງເອີຍເນາະ ເອົາເງິນມາຊິຊື້ໃຫ້ນີ້ເນາະ ຢາກຫຍັງຝາກມາ ຢູ່ນີ້ນະ ມີຄົບແລ້ວເນາະ. ແມັກໂຄຫ້າງໃຫຍ່ຢູ່ທີ່ຈັງຫວັດມຸກດາຫານທຸກຄົນ. ອັນນີ້ກໍເປັນໝ່ອງຂາຍສະບູຂາຍຫຍັງຕ່າງໆເນາະ ນີ້. ໂອ້ໂຫ ອໍ ໂທ້ ບັດນີ້ບ່າວມັນໃຫ້ຢູ່ອີກເນາະ. ໃກ້ຊິຮອດໜ້າແລ້ງໜ້າຮ້ອນເນາະ ເອົາໄປເຮັດປັ່ນໝາກໄມ້. ອໍ ໂທ້ ລາຄາກໍຢູ່ທີ່ 1,090 ບາດເນາະທຸກຄົນເນາະ. ໂຕນີ້ 699 599. ໂອ້ ກໍຊິມີໂຕຖືກ ໂຕບໍ່ຖືກເນາະ ຕາມລຸ້ນ ຕາມລາຄາເນາະ. ໂຕໃດທີ່ມັນດີກໍລາຄາແພງເນາະ ໂຕໃດທີ່ມັນທົນກໍລາຄາມັນຈະແພງຂຶ້ນໄປໜ້ອຍໜຶ່ງເນາະທຸກຄົນເນາະ. ອ່ະ ເປີດແລ້ວ ທຸກຄົນ ດຽວເຮົາຈະໄປເລືອກມາມ່າໃຫ້ສາວຕີກັນເນາະ. ພໍດີເປັນຄົນທີ່ມັກກິນມາມ່າເຜັດຫຼາຍເນາະທຸກຄົນ. ດຽວຕອນນີ້ບ່າວລະເອັກຈະພາໃຫ້ບ່າວມັນໄປເລືອກຊອຍວ່າໂຕໃດທີ່ມັນເຜັດທີ່ສຸດໃນແມັກໂຄນີ້ເນາະ ມາມ່ານະ. ໄປ. ໂອ້ ມາມ່າເຜັດເກົາຫຼີເດ້. ແມ່ນບໍ່? ເອີ. ນີ້ໆ ໄຟພົ່ນອອກຈາກປາກເລີຍໂຕນີ້. ລະຫວ່າງສີດຳກັບສີແດງ ສີຊົມພູ ສີເຫຼືອງ ໂຕໃດເຜັດກວ່າ? ຮະ? ອັນນີ້ຄູນສອງ. ອັນນີ້ຄູນເທົ່າໃດນີ້? ອັນນີ້ຄູນເທົ່າໃດ? ບໍ່ມີຫວາ? ຈັບມາເບິ່ງດູ. ຫຼືວ່າໂຕນີ້ມັນຈະເປັນເສັ້ນດຳບໍ່ໂຕນີ້? ບໍ່ດຳ ບໍ່ດຳ. ມັນບໍ່ມີຫວາ? ຫ້າຊອງ ອັນນີ້ຄູນຫຍັງອັນນີ້? ບໍ່ມີຄູນ. ບໍ່ມີເນາະ. ຖ້າບໍ່ມີຄູນສະແດງວ່າໂຕນັ້ນເຜັດກວ່າ. ຄູນສອງ ເຜັດຄູນສອງ ພົ່ນໄຟເລີຍນີ້. ພົ່ນໄຟເລີຍໂຕນີ້. ພົ່ນໄຟອອກເລີຍ. ຄິດວ່າຊອງເທົ່າໃດນີ້? ອັນນີ້ຄິດວ່າຊອງເທົ່າໃດ? ອັນນີ້ ໂອ້ ບໍ່ແມ່ນຊອງ 40 50 ພຸ້ນໃດ໋ ຊອງໜຶ່ງນະ ໃນນັ້ນນະ. ອັນນີ້ ແຕ່ເບິດນີ້ 200 ກວ່າ. 200 ກວ່າແມ່ນບໍ່? ແມ່ນ 219 ບາດ. 209 ບາດ. ຄັນຊັ້ນກໍເອົາເປັນ ຄືບໍ່ເອົາເປັນແກັດ ເປັນແກັດເມືອ ຂີ້ຄ້ານຖືບໍ່? ຄ້ານຖື ເຄື່ອງມັນຫຼາຍ. ມັນຫຼາຍໂພດ. ສະຫຼຸບແລ້ວຕີກະຊິໄດ້ກິນມາມ່າເຊເວັ່ນຄືເກົ່າເດີອີ່ຫຼ້າເດີ. ດຽວຊິພາໄປຊື້ຢູ່ເຊເວັ່ນດອກ. ມີເນາະ ຢູ່ເຊເວັ່ນຢູ່ນອກນະ. ມີ ມີ ມີ. ໂອເຄ ໄປ. ປັບໝາກສິບ ເດີນທາງໄປຫາບ່າວບວດ. ນົມໄປທາງໃດ ນົມວະ? ນົມຫຍັງ? ນົມເດັກນ້ອຍນະ. ນົມແບບໃດ? ນົມກິນທຳມະດານີ້ແຫຼະ. ນົມກິນທຳມະດາ ເອົາຢູ່ເຊເວັ່ນກໍໄດ້. ເຊເວັ່ນກໍໄດ້ເນາະ. ໂອເຄ ໄປຊັ້ນ. ດຽວພາໄປຊື້. ໂອເຄ ທຸກຄົນ ອອກໄປທາງໃດບັດນີ້? ພີ້ມາ ພີ້ມາ ທາງບ່າວຫວດພີ້. ໂອ້ ວັນນີ້ແຮງ ຂ້ອຍຂັບລົດອີກ. ມາ ນັ່ງມາ ນັ່ງມາ ຊິຢູ່ນີ້ ໃຫ້ບ່າວຫວດຂຶ້ນ. ພີ້ ພີ້ ພີ້. ກາຍບ່າວຫວດ. ລາວເອົາແລ້ວຕິ ລາວເອົາ. ເອີ ລາວກຳລັງປຶກສາຢູ່ນີ້. ປັບໝາກສິບໄປລະຄັບທຸກຄົນ. ເຮົາມາພີ້ບໍ່ຮູ້ວ່າຊິຊື້ຫຍັງດີ. ໄດ້ບັດນີ້ ບ່າວຜູ້ໄທຝັ່ງລາວຈັດແລ້ວບັດນີ້. ອີຫຍັງເກາະ ເຕົາອົບ ເອົາຫຍັງ ບໍ່ແມ່ນ ໄມໂຄຣເວຟ ເຕົາອົບ. ໄມໂຄຣເວຟ. ໂອ້ໂຫ ຄົນ ໄມໂຄຣເວຟອຸ່ນຂອງກິນເນາະ ລາຄາ ຕອນນີ້ຄືຕ້ອງຟ້າວອອກດ່ວນເນາະພີ່ນ້ອງເນາະ. ຖ້າເກີດວ່າຢູ່ນີ້ດົນນະ ກະຢາກໄດ້ເບິດເຄື່ອງໃນນີ້ນະ ກະເລີຍຕ້ອງຟ້າວອອກເນາະ. ອໍ ຄັນຢູ່ດົນກະຢາກໄດ້ເບິດນະ ເຄື່ອງໃນນີ້ນະ ກະເລີຍເຫັນຜ່ານໆ ແລ້ວກະຢາກອອກເນາະຕອນນີ້. ຄັກແລ້ວເນາະ ຊື້ຢູ່ນີ້ ຖ້າຮູ້ກະຊື້ຢູ່ນີ້ດີກວ່າເນາະ ໄປຊື້ຢູ່ເຊໂປນ ໃຊ້ບໍ່ຮອດເດືອນຢາກເພລະ. ອໍ ໝໍ້ຕົ້ມນ້ຳກະລາຄາບໍ່ແພງ ບໍ່ແພງເລີຍເນາະ. ຕົ້ມໄດ້ທຸກຢ່າງ ຕົ້ມຄົນກະໄດ້. ໂອ້ ພີ່ນ້ອງ ຕູ້ຊັກຜ້າເນາະ ຕູ້ຊັກເຄື່ອງ ຕູ້ຊັກເຄື່ອງແມັກໂຄ ລາຄາ 8,999 ພີ່ນ້ອງ. ເອົາຈັກເຄື່ອງເດ້ເນາະພີ່ນ້ອງ ເອົາໄປຊັກເຄື່ອງເນາະ. ອາກາດຮ້ອນແລ້ວນີ້ ຕ້ອງຫາເລືອກໄດ້ເລີຍ ຊິເອົາແບບໃດ. 1,100 ກໍມີ. ໂອ້ ພັດລົມເນາະທຸກຄົນ. ໂອ້ໂຫ ໝູກະທະ ໝູກະທະ ອັນນີ້ບໍ່ ໝູກະທະ ຄັກບໍ່ບັດນີ້? ສຸກີ້ບໍ່? ໝູກະທະໄດ້ເນາະ. ຄັກອີ່ຫຼີເນາະ. ໃສ່ມູນລະຄ່າມັນ. ບັດນີ້ເຮົານະ ກິນແຕ່ໜໍ່ໄມ້ ເຮົາຊິເຮັດໝູກະທະໄດ້ບໍ່ບັດນີ້? ໄດ້ ຍ່າງ ຊອຍໜໍ່ໄມ້ບາງໆ ຊອຍໜໍ່ໄມ້ບາງ ໆ ແລ້ວກະເອົານ້ຳຊຸບໃສ່ນີ້ ແລ້ວກະເອົາໜໍ່ໄມ້ລົງ ແລ້ວກະເອົາກົບເອົາຂຽດລົງ ແລ້ວກະໜໍ່ໄມ້ ໂອ້ຍ ບາງໆ ເນາະ ຫອມໆ ກິນກັບນ້ຳຈິ້ມໄດ້. ຕົ້ມງູສິງກະໄດ້ຢູ່ນີ້ເນາະ. ຕົ້ມງູສິງ ໄດ້ຄືກັນ ໄດ້ຄືກັນ. ໂອ້ຍ ເນາະ ຄົນລະຢ່າງເນາະ. ບໍ່ເຫັນລາຄາມັນເຮັດບໍ່. ນີ້ ອັນນີ້ເປັນເຄື່ອງລີດເສື້ອເນາະ ເຕົາລີດທຸກຄົນ ເຕົາລີດໄຟຟ້າ. ລາຄາ ມີລາຄາຈັ່ງໃດນີ້? 700-800 ບາດ. ກະຖືກຢູ່ເດ້ເນາະ ພໍໄດ້ໃຊ້ເດ້. ມີສອງ ແປດ ກະດີແລ້ວ 859 ບາດ. ຕົ້ມນ້ຳຊຸບ ອັນນີ້ເຮົາຕົ້ມນ້ຳແນວອື່ນ ແລ້ວກໍແບບໃສ່ສອງຢ່າງ. ອັນນີ້ເວົ້າງ່າຍວ່າ ອັນນີ້ໃສ່ເນື້ອຢ່າງດຽວ ອັນນີ້ໃສ່ຜັກໃສ່ມາມ່າຈັ່ງຊີ້ນະ. ຄັກເນາະ. ເອົາ ຈັດເບິ່ງດູ ຈັດເບິ່ງຈັກຊຸດນີ້ ພໍໄດ້ຊວນເມຍເວລາວ່າງໆ ໄປກິນສອງຄົນ ບໍ່ຕ້ອງອອກຮ້ານເນາະ. ຊື້ຊີ້ນຊື້ຫຍັງມາເຮັດກິນຢູ່ເຮືອນສະບາຍເລີຍເດ້ນີ້. ສະບາຍ. ຊື້ຊີ້ນໝູເອົາ ຊື້ຊີ້ນໝູມາຈາກຕະຫຼາດ ແລ້ວກິນຢູ່ເຮືອນຕົວເອງເລີຍພີ່ນ້ອງ ບໍ່ຕ້ອງອອກຈາກ ໄປອອກກິນຢູ່ຮ້ານເນາະ. ໄປກິນຢູ່ຮ້ານມັນກໍຈະແພງ. ເອີ ເອົາຕົວໃດວະ? ຕົວນີ້ ເດ້ ວິທີເນາະ ນີ້ໆໆ ເຫັນບໍ່? ໂອ້ ຄັກແທ້ເດ້. ຊື້ໝໍ້ນີ້ເພິ່ນແຖມເນື້ອມານຳ. ເພິ່ນແຖມບໍ່? ເອົ້າ ມັນມີພາບແບບນີ້ເນາະ. ອັນນີ້ກໍຄືໃຫ້ແຕ່ໝໍ້ນີ້. ນີ້ມັນຫຍັງ? ມະພ້າວນຳ. ຂະໜົມປັງໃບເຕີຍໃສ່ມະພ້າວ. ໂຕ 300 ກວ່າ. ອັນນີ້ເທົ່າໃດວະ? ບາດເຈົ້າເອີຍ. ຕາແຊບແທ້ໂຕນີ້. ລາຄາໃສ່ວະ? ເທົ່າໃດວະ? ລາຄານີ້ ໂຕ ພີ່ນ້ອງ ຢ່າໄວ້ 300 ກວ່າ. ແມ່ນລາຄາຢູ່ພີ້ນະ ຄິດວ່າໂຕຕິດນີ້ຊັ້ນ. ບໍ່ແມ່ນບໍ່ ໂຕຕິດນີ້? ອໍ ລະຫັດຫຍັງເປັນຢ່າງ ລາຄາຢູ່ພີ້ 75 ບາດເນາະ ປະມານຮອດບໍ່ 60 70. 75 ບາດ. 50 ກວ່າພັນ. 50 ກວ່າພັນເນາະ. ໂອ້ຍເນາະ ຢາກເດ້. ຮອດ 60 ພັນ. ຢາກຊື້ແດ່ ບໍ່ຢາກແດ່ເນາະ. ໄປໄດ້ກິນຢູ່ເດ້. ແມ່ນລະ. ມາຕອນລູກຕົວນີ້ບໍ່? ມະພ້າວທັງໝົດຂ້າງໃນນະ. ໂຕ ມາຕອນເບິ່ງ ຈັດເບິ່ງເນາະ. ໂອ້ ເອົາ ອັນນີ້ແຊບ ຂ້າງໃນມັນເປັນຄຣີມເນາະ. ອັນນີ້ນະ. ຕົວໃດດີອະ? ໂອ້ ຕົວນີ້ມັນຕ້ອງຢູ່ຄວາມເຢັນຕະຫຼອດ. ພຣີເຊັດສອງທີ່ເປີດຮ້ານຄ່ະ ພຣີເຊັດສອງທີ່ເປີດຮ້ານຄ່ະ. ມາກິນຢູ່ເຮືອນເນາະ ກິນຢູ່ ແມ່ນ. ຊື່ຢູ່ນີ້ ຢ້ານມັນໝຸ່ນກາງທາງກ່ອນ. ໂອເຄທຸກຄົນ ນີ້ເນາະ ຂອງທີ່ຫຼາຍເປັນແກັດໃຫຍ່ຊີ້ ກໍເປັນຂອງບ່າວຜູ້ໄທຝັ່ງລາວເດີເນາະ. ແລະເອກກໍບໍ່ໄດ້ມີຫຍັງເນາະ. ນີ້ກໍຊິມີຂະໜົມເລັກນ້ອຍ ແລ້ວກໍຊັອກໂກແລັດ ພໍໄດ້ຝາກໃຫ້ທັນຍາເນາະ ແລ້ວກໍຊິໄປຊື້ເປັນຂອງກິນເນາະ ເປັນອາຫານອີກຈັກໜ່ອຍເນາະ. ອັນນີ້ຊື້ຂະໜົມໄປຝາກທັນຍາກັບສາວຕີເນາະທຸກຄົນ. ດຽວເຮົາຈະລໍຖ້າເນາະ ອອກໄປເຂົາຈະສະແກນເຄື່ອງເຮົາເນາະ ຈະສະແກນເຄື່ອງເຮົາ ແລ້ວກໍເປັນລາຄາເລີຍທຸກຄົນເນາະ. ນີ້ທຸກຄົນ ໂອ້ໂຫ ຊື້ແລ້ວກະຍູ້ໃສ່ລໍ້ນ້ອຍເນາະ ຢາກໄດ້ຫຍັງເລືອກເອົາເລີຍ ແລ້ວກະມາຈ່າຍເງິນຢູ່ພີ້ເນາະ. ນີ້ ສະບາຍເລີຍພີ່ນ້ອງເນາະ ບໍ່ຕ້ອງອອກໄປນອກເນາະ. ເມື່ອເຂົ້າມາແລ້ວ ຖ້າເກີດວ່າເຮົາມີບັດເນາະ ຫຼືວ່າມີບັນຊີ ຖ້າເປັນຂອງໄທແລ້ວເນາະ ຢູ່ທາງໃນກະຊິມີອັນຕູ້ ATM ເລີຍເນາະ. ເຈົ້າໃຊ້ທະນາຄານຫຍັງ ເຈົ້າກໍໄປກົດທະນາຄານນັ້ນເລີຍເນາະ. ແຄ່ມີບັດ ATM ເນາະ ກົດໄດ້ເລີຍທຸກຄົນ ແລ້ວກະມາຊື້ເຄື່ອງຢູ່ໃນແມັກໂຄຫ້າງໃຫຍ່ໄດ້ເລີຍເນາະ. ໂອ້ ສະບາຍເລີຍພີ່ນ້ອງເນາະ ເຂົາເຮັດແບບສຸດຍອດຂະໜາດເລີຍເນາະ. ປະເທດເຂົາຈະເລີນຄັກອີ່ຫຼີ. ບ່າວຫວນກຳລັງກົດເງິນ. ຄືພີ່ມັນ ຄືຕອນນີ້ຂ້ອຍມີບັດລາວ ປ້ອນເຂົ້າໄປມັນໄດ້ບໍ່ນີ້? ບໍ່ໄດ້. ຂ້ອຍມີທະນາຄານການຄ້າບັດລາວບໍ່ໄດ້ເນາະ. ບໍ່ໄດ້. ໂອ້ ເບິດສະພາບແລ້ວພີ່ນ້ອງເອີຍ ເພິ່ນວ່າບັດລາວກົດບໍ່ໄດ້ເນາະ ກົດໃນຕູ້ ATM ບໍ່ໄດ້ເນາະ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ອອກມາຈາກຫ້າງໃຫຍ່ ຫຼືວ່າແມັກໂຄແລ້ວເນາະ. ກະເຮົາຊິເອົາໄປ ເຮົາກະຊິເອົາເຄື່ອງໄປໄວ້ໃນລົດກ່ອນເນາະ ແລ້ວກະມີບິນໃນຫັ້ນ ແລ້ວກະຈະໄລ່ນຳກັນກັບບ່າວຜູ້ໄທຝັ່ງລາວເນາະທຸກຄົນເນາະ. ໂອ້ ອາກາດຮ້ອນເນາະ. ກະບໍ່ຕ່າງເນາະພີ່ນ້ອງເນາະ ທີ່ຄົນໄທມີແຕ່ໜຸ່ມຫຼໍ່ຄົນງາມເນາະ ເຂົາເຈົ້າຈະທຳງານຢູ່ແຕ່ຫ້ອງແອແບບເຢັນສະບາຍພີ່ນ້ອງເນາະ ບໍ່ໄດ້ຕາກແດດຄືຈັ່ງບ່າວລະເອັກໄທບ້ານນອກເດີພີ່ນ້ອງເດີເນາະ. ຄິດວ່າຊິໄປດຳນາກ່ຽວເຂົ້າ ມັນບໍ່ແມ່ນເດີຄັບພີ່ນ້ອງເນາະ. ກໍເລີຍເຂົາເຈົ້າເຮັດແບບໜ້າຕາຜິວໃສຂາວສະອາດ ເຫັນຜູ້ສາວຜູ້ບ່າວມີແຕ່ຄົນຫຼໍ່ໆເວີຍພີ່ນ້ອງເນາະ. ໂອເຄທຸກຄົນເນາະ ຕອນນີ້ຫຼັງຈາກທີ່ເຮົາອອກຈາກແມັກໂຄແລ້ວ ເຮົາກໍຈະອອກໄປຊື້ຂອງກິນຂອງຢາກເນາະ ເມືອໃຫ້ຄອບຄົວໄດ້ກິນໄດ້ຢາກແຫຼະພີ່ນ້ອງ. ໄປຊື້ປາຊື້ຫຍັງນີ້ແຫຼະເນາະ ທຸກຄົນ. ໂອ້ໂຫ ໄປຕະຫຼອດ. ຂອງກິນຂອງຢາກໂຄດຫຼາຍເລີຍທຸກຄົນ ເຫັນບໍ່? ໂອ້ໂຫ ຕາບໍ່ໃຫ້ເວົ້າເລີຍ ໂຄດຫຼາຍ. ອັນນີ້ເປັນຕະຫຼາດ ຄ້າຍໆຄືແບບຕະຫຼາດເຊົ້າອີ່ຫຍັງ. ໂອເຄ ເດ້ ຜູ້ໃດເນາະຂາຍເຄື່ອງ? ເມຍນ້ອຍເດ້ ເມຍໃຫຍ່ບໍ່ທັນຢູ່. ອັນນີ້ນະ ຂາຍຈັ່ງໃດເກາະ? ອັນນີ້ຂາຍຈັ່ງໃດເກາະ? ໂລໜຶ່ງບໍ່? ເອົາ 2 ໂລກໍໄດ້. ເອົາໂລດ 2 ໂລໂລດ ຊິໄດ້ຫຼາຍໂລດ. ກ່ອງໂຟມກໍມີແຕ່ຝາແພັກ ປາໝຶກອັນນີ້ກໍມີໄຂ່ເດ້ອ້າຍ ເອົາໄປຍ່າງນ້ຳແຂງໃຫ້ລາວຢູ່ແລ້ວ ລາວ ບອກລາວ ໄຂ່ມັນຈະຄັບປັກບໍ່ ເລີຍວະ ບອກລາວເອົາປາ ເອົາກ່ອງໂຟມນຳຢູ່ບໍ່? ເຈົ້າຈະບອກ ເອົາ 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 ລາວບໍ່ຈັກ ໃສ່ໂຟມ ໃສ່ໂຟມລະ ຕ້ອງໃສ່ໂຟມ. ໂອ້ຍເນາະ ລືມປັບສີ ແສງໄຟກະພິບ. ທຸກຄົນ ນີ້ເນາະ ຂອງກິນ ກຸ້ງນີ້ຈະເລືອກເລີຍເນາະ ມັນຈະມີໂຕຖືກແດ່ ໂຕ ໂຕບໍ່ຖືກແນ່ທຸກຄົນ ຕາມລາຄາເລີຍນີ້ເນາະ ລາຄາກໍຄືເຂົາຈະຕິດຕາມນີ້ເລີຍ. ຕ້ອງໄປຕັດຜົມ. ໂຕນີ້ກຸ້ງໃຫຍ່ເນາະ ກຸ້ງໃຫຍ່ນີ້ກະລາຄາຈະປະມານ 380 ເນາະທຸກຄົນເນາະ. ຊິມີປາໝຶກຫຼາຍໆຢ່າງເລີຍ ໂອ້ ຂອງກິນນີ້ພີ່ນ້ອງ ແຊບ ແຊບ ກະທຶກເລີຍເນາະ. ເດີ 14 ໄປອີກວັນທີ 14 ແຕ່ບໍ່ແນ່ອາດຈະເປັນວັນທີ 24 ກໍໄດ້. ໂອເຄທຸກຄົນ ຕອນນີ້ບ່າວລະເອັກກະຊິໄດ້ເດີນທາງກັບສູ່ສະຫວັນນະເຂດເຊໂປນເນາະພີ່ນ້ອງ. ກະໄດ້ນອນຢູ່ມຸກດາຫານຄືນໜຶ່ງເນາະ ກະຊິວ່າຈຸດປະສົງກໍຄືຊິໄປຊ້ອມກ້ອງນັ້ນແຫຼະພີ່ນ້ອງ ແຕ່ປະເດັນກໍຄືບໍ່ໄດ້ເປັນຕາມທີ່ເຮົາວາດໄວ້ເນາະ. ເຮົາຈະໄປຊ້ອມນະ ຄືເຮົາຈະໄປຊ້ອມນະ ຢູ່ຮ້ານບິກຄາເມລາເນາະ ແຕ່ວ່າຕອນເຮົາຊື້ກ້ອງນະ ເຮົາຈະບໍ່ເກັບໄວ້ເອກະສານເນາະ ທີ່ເຮົາຊື້ກ້ອງ ເພິ່ນກໍເລີຍບໍ່ຮັບປະກັນຊ້ອມໃຫ້ເນາະທຸກຄົນ ເພາະວ່າລະເອັກຊື້ຕໍ່ມາຈາກເຂົາ ແລະຄົນທີ່ຊື້ນະ ເຮັດເອກະສານອີ່ຫຍັງເສຍໄປເບິດແລ້ວເນາະ ໄປແປງຢູ່ຮ້ານເຂົາ ເຂົາກໍເລີຍບໍ່ຮັບຊ້ອມເນາະ ຖ້າເກີດວ່າບໍ່ມີເອກະສານຄົບຖ້ວນເນາະພີ່ນ້ອງເນາະ. ຈຳເປັນກໍຕ້ອງໄດ້ກັບເຮືອນລ້າໆ ບັດນີ້ບໍ່ໄດ້ຊ້ອມຫຍັງເລີຍເນາະພີ່ນ້ອງເນາະ. ໂອເຄທຸກຄົນ ດຽວພໍ້ກັນຢູ່ທີ່ເຊໂປນເນາະ ສະຫວັນນະເຂດເຊໂປນພີ່ນ້ອງເນາະ. ກຳລັງຫາຂີ່ລົດເນາະ ຕອນນີ້ຊິກັບເຮືອນກັບອ້າຍຮວດເນາະ ມານອນຢູ່ມຸກດາຫານຄືນໜຶ່ງ ຕອນນີ້ຊິເດີນທາງກັບເນາະ. ໝ່ອງນີ້ເປັນຄິວລົດພີ່ນ້ອງ ເປັນຄິວລົດມຸກດາຫານເນາະ ຊິໄປສະຫວັນນະເຂດເນາະ ຫຼືວ່າຫຼາຍໆອຳເພີ ຫຼາຍໆຕຳບົນເນາະ ໄປໄດ້ໝົດ. ໝ່ອງນີ້ເປັນຄິວລົດໃຫຍ່ເນາະທຸກຄົນ. ດຽວເຮົາກໍຊິໄປຫາຊື້ປີ້ຊື້ຫຍັງມາອັນນັ້ນກ່ອນເນາະ. ໂອເຄທຸກຄົນ ທຸກຄົນ ຕອນນີ້ບ່າວລະເອັກກະກັບມາຮອດເຮືອນຮອດຊານແລ້ວເນາະ ກັບມາຈາກຝັ່ງໄທເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ອັນນີ້ຄືບັນຍາກາດໝູ່ບ້ານ ຫຼືວ່າເຮືອນຊານຂອງບ່າວລະເອັກເນາະພີ່ນ້ອງ. ກັບຮອດເຮືອນຮອດຊານແລ້ວ ໄດ້ເດີນທາງໄປປະມານ 4-5 ມື້ນີ້ແຫຼະທຸກຄົນເນາະ 3 ມື້ 4 ມື້ປະມານນີ້ແຫຼະທຸກຄົນ. ກະລຸຍຄລິບກັບບ່າວມັນຄົນເດີນທາງເນາະ. ສຳລັບຜູ້ໃດທີ່ຢາກເບິ່ງຄລິບຜູ້ແຊຜູ້ສາວ ກະເຂົ້າໄປເບິ່ງໄດ້ເດີ ບ່າວລະເອັກແມ່ນປ່ອຍເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລະກະຄລິບນີ້ບ່າວລະເອັກກະຂອບໃຈຜູ້ໃຫຍ່ໃຈດີຝັ່ງໄທເນາະ ຫຼືວ່າ FC ເນາະທຸກຄົນ ທີ່ສະໜັບສະໜູນໃຫ້ເງິນຊື້ຂອງກິນຂອງຢາກເມືອຝາກລູກຝາກເຕົ້າຝາກຄອບຄົວເນາະທຸກຄົນເນາະ. ຕ້ອງຂອບໃຈຜູ້ໃຫຍ່ໃຈດີເນາະ ຂອບໃຈຜູ້ໃຫຍ່ໃຈດີຝັ່ງໄທ ຫຼືວ່າ FC ເປັນ FC ແຟນພັນແທ້ເນາະ ຂອງບ່າວລະເອັກເນາະ. ຕັ້ງແຕ່ລະເອັກສ້າງຊ່ອງຢູທູບມາທຸກຄົນເນາະ ເພິ່ນກະໄດ້ເບິ່ງລະເອັກ ແລ້ວກະກົດຊັບສະໄຄຣບ໌ ແລ້ວກະສະປອນເຊີໃຫ້ລະເອັກຕະຫຼອດເນາະ. ຕ້ອງຂອບຄຸນເພິ່ນຫຼາຍໆເດີ. ຈັ່ງໃດກະຂໍໃຫ້ຢູ່ດີມີແຮງ ລ່ຳລວຍເດີ. ດຽວເຈີກັນໃໝ່ຄລິບໜ້າພີ່ນ້ອງ. ຂອບໃຈຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດທີ່ຮັບຊົມຄລິບນີ້. ດຽວພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຜູ້ໃດທີ່ເຂົ້າມາເບິ່ງກະຂໍໃຫ້ລ່ຳລວຍເບິດທຸກຄົນພີ່ນ້ອງ. ໂອເຄ ບາຍບາຍ ດຽວເຈີກັນໃໝ່ພີ່ນ້ອງ.